ກອງປະຊຸມໃຫຍ່ຄະນະພັກຮາກຖານສານປະຊາຊົນນະຄອນຫຼວງວຽງຈັນ, ພ້ອມທັງປ່ອນບັດເອົາຄະນະພັກຊຸດໃໝ່ ແລະ ຜູ້ແທນສົມບູນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ. ກອງປະຊຸມຈັດຂຶ້ນໃນວັນທີ 25 ມິຖຸນາ 2025 ທີ່ສານປະຊາຊົນສູງສຸດ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ, ມີສະຫາຍນາງ ມາໄລຄຳ ສຸນາພັນ ຮັກສາການເລຂາຄະນະພັກຮາກຖານສານປະຊາຊົນນະຄອນຫຼວງວຽງຈັນ, ພ້ອມດ້ວຍຮອງປະທານສານ, ເລຂາໜ່ວຍພັກ, ສະມາຊິກພັກສົມບູນສຳຮອງ ອ້ອມຂ້າງສານເຂົ້າຮ່ວມ. ສະຫາຍນາງ ມາໄລຄຳ ສຸນາພັນ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໄລຍະຜ່ານມາ, ຄະນະພັກຮາກຖານສານປະຊາຊົນນະຄອນຫຼວງວຽງຈັນ ໄດ້ຖືເອົາວຽກງານການນຳພາທາງດ້ານການເມືອງແນວຄິດເປັນບັນຫາສຳຄັນ, ເຊິ່ງໄດ້ເຮັດດ້ວຍຫຼາຍຮູບການ ແລະ ເຮັດປົກກະຕິດ້ວຍຄວາມເອົາໃຈໃສ່, ເຊິ່ງໄດ້ເຮັດດ້ວຍຫຼາຍຮູບການ ແລະ ເຮັດປົກກະຕິດ້ວຍຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງ, ໄດ້ຊີ້ນຳໃນການປະຕິບັດມະຕິ, ຄຳສັ່ງ, ຄຳແນະນຳໃນບັນດຳເນີນການກວດກາ, ການປະເມີນຄືນແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊິ່ງສະແດງອອກໃນການກວດກາປະເມີນປະຈຳປີ, ໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 2 ປີ ຄື ປີ 2023-2024. ພ້ອມນັ້ນກໍໄດ້ແບ່ງໜ້າທີ່ຄວາມຮັບຜິດຊອບໃຫ້ຄະນະພັກຮາກຖານແຕ່ລະສະຫາຍລົງຊີ້ນຳໂດຍກົງ, ເຮັດການຄົ້ນຄວ້າ ແລະ ພິຈາລະນາຄະດີມີຄວາມວ່ອງໄວ, ໂປ່ງໃສ, ທ່ຽງທຳ, ຖືກຕ້ອງຕາມກົດໝາຍ, ເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມທີ່ມີຕໍ່ສານປະຊາຊົນນະຄອນຫຼວງວຽງຈັນ ນັບມື້ຫຼຸດໜ້ອຍຖອຍລົງເທື່ອລະກ້າວ, ສະແດງອອກສະຖິຕິມີຄະດີຄ້າງມາແຕ່ປີ 2020 ຈຳນວນ 1,040 ເລື່ອງ, ເຂົ້າໃໝ່ຮອດເດືອນພຶດສະພາ 2025 ຈຳນວນ 7,589 ເລື່ອງ. ຄະນະພັກໄດ້ນຳພາຊີ້ນຳຢ່າງໃກ້ຊິດໃນການປະຕິບັດສອງວາລະແຫ່ງຊາດ, ໂດຍສະເພາະແມ່ນບັນຫາຢາເສບຕິດ, ເຊິ່ງສາມາດແຍກສະຖິຕິຄະດີກ່ຽວກັບຢາເສບຕິດແຕ່ປີ 2023 ມາ ມີຄ້າງ 66 ເລື່ອງ, ເຂົ້າໃໝ່ 423 ເລື່ອງ, ລວມ 489 ເລື່ອງ, ແກ້ໄຂແລ້ວ 255 ເລື່ອງ, ພວມດຳເນີນ 134 ເລື່ອງ. ນອກນີ້, ໃນປີ 2024 ແລະ ປີ 2025 ກໍໄດ້ນຳພາຊີ້ນຳການລົງພິພາກສາເຄື່ອນທີ່ຢູ່ບັນດາຄ້າຍຄຸມຂັງດັດສ້າງໄດ້ 21 ຄັ້ງ. ໃນກອງປະຊຸມຄະນະພັກຮາກຖານຊຸດເກົ່າ ກໍໄດ້ມີການຜ່ານບົດສຳຫຼວດການນຳພາລວມ ແລະ ກ່າວອຳລາໜ້າທີ່. ຈາກນັ້ນ, ອະນຸກຳມະການບຸກຄະລາກອນຂັ້ນນະຄອນຫຼວງວຽງຈັນ ກໍໄດ້ຜ່ານມາດຖານເງື່ອນໄຂຜູ້ສະໝັກຮັບເລືອກຕັ້ງຄະນະພັກຊຸດໃໝ່ ແລະ ມາດຖານຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ, ຜ່ານມະຕິຕົກລົງລາຍຊື່ບຸກຄະລາກອນສະໝັກຮັບເລືອກຕັ້ງຄະນະຊຸດໃໝ່, ມີຜູ້ລົງສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ. ຜ່ານການດຳເນີນການປ່ອນສາມາດເລືອກໄດ້ ສະຫາຍນາງ ມາໄລຄຳ ສຸນາພັນ ເປັນເລຂາ, ສະຫາຍ ສົມສະຫວາດ ກົມໄຊຊະນະ, ສະຫາຍ ອັກສອນສິນ ວິໄຊຍາໄລ ເປັນຮອງ ແລະ ອີກສີ່ສະຫາຍເປັນຄະນະ. ໃນຕອນທ້າຍກອງປະຊຸມ, ສະຫາຍ ອະນຸພາບ ຕຸນາລົມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ມາຍັງສະຫາຍຜູ້ແທນກອງປະຊຸມ ແລະ ສະມາຊິກພັກ, ພະນັກງານລັດຖະກອນສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດ ທີ່ມີຄວາມຕັ້ງໜ້າປະຕິບັດໜ້າທີ່ພັກລັດມອບໝາຍໃຫ້ສຳເລັດ, ພ້ອມທັງເນັ້ນໃຫ້ຄະນະພັກຊຸດໃໝ່ ພາຍຫຼັງສຳເລັດກອງປະຊຸມແລ້ວ ໃຫ້ເລີ່ມເຂົ້າສູ່ການແບ່ງວຽກ, ແບ່ງຄວາມຮັບຜິດຊອບ ເພື່ອສຸມໃສ່ຈັດຕັ້ງຜັນຂະຫຍາຍບັນດາເນື້ອໃນທີ່ກອງປະຊຸມໄດ້ຮັບຮອງເອົາ, ສືບຕໍ່ເຊີດຊູຄວາມຮັບຜິດຊອບທາງດ້ານການເມືອງໃຫ້ສູງຂຶ້ນກວ່າເກົ່າ, ຕັ້ງໜ້າຍົກລະດັບຕົນເອງເລື້ອຍໆ, ຕ້ອງເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດທີ່ວາງອອກແຕ່ລະໄລຍະ, ຕ້ອງຮຽນຮູ້ວິຊາການທີ່ຕົນເອງຮັບຜິດຊອບ, ສືບຕໍ່ຮັບປະກັນລວມສູນປະຊາທິປະໄຕ, ເຊິ່ງເປັນຫຼັກຖານພື້ນຖານສຳຄັນແຫ່ງການນຳພາຂອງພັກໃຫ້ຖືກຕ້ອງ. ບັນຫາສຳຄັນແມ່ນການປຶກສາຫາລື ແລະ ຕົກລົງເປັນໝູ່ຄະນະເອກະພາບໃນການປະຕິບັດ, ມີຄວາມຮັບຜິດຊອບສູງໃນການຈັດຕັ້ງປະຕິບັດຕົວຈິງ, ໂດຍມີແຜນການຊຸກຍູ້, ມີການຕິດຕາມກວດກາ ແລະ ສະຫຼຸບຖອດຖອນບົດຮຽນ, ເຮັດວຽກຕ້ອງຕິດແທດກັບມະຫາຊົນ ແລະ ຂະບວນການຕົວຈິງ, ເວົ້າຕ້ອງຄຽງຄູ່ກັບເຮັດ ແລະ ຕ້ອງເຮັດໃຫ້ເກີດຜົນເປັນຈິງ.